ສະບາຍດີນ້ອງໆ ມາພົບກັບເອື້ອຍລັດອີກແລ້ວເນາະ. ມື້ນີ້ເອື້ອຍລັດຈະມາແບ່ງປັນຄວາມຮູ້ກ່ຽວກັບການຈັດຮ້ານຢູ່ໃນໜ້າເຟສເນາະ, ໜ້າເຟສສ່ວນຕົວຂອງເຮົາເນາະ. ໂຕນີ້ເໝາະຫຼາຍເນາະ ສຳລັບແມ່ຄ້າອອນລາຍ, ບໍ່ວ່າຈະຂາຍອີ່ຫຍັງກະຢ່າທາງອອນລາຍເນາະ. ໜ້າເຟສສ່ວນຕົວສຳຄັນຄືກັນ ເພາະວ່າຢູ່ໃນໜ້າເຟສຂອງເຮົານີ້ກໍຈະມີລູກຄ້າເປົ້າໝາຍເນາະ ຢູ່ໃນເຟສສ່ວນຕົວເຮົາເນາະ, ໝູ່ສະໜິດເຮົາ ແລ້ວກະຄົນອື່ນໆທີ່ຕ້ອງການຢາກຊື້ເຄື່ອງນຳເຮົາເນາະ. ສົມມຸດໝູ່ເຮົາ 5,000 ຄົນ ອາດຈະມອງເຫັນໂພສຂອງເຮົາ ມາກົດໄລໂພສຂອງເຮົາ ບໍ່ເກີນ 300-400 ຄົນເນາະ. ໂຕນີ້ເຂົາອາດຈະມອງເຫັນສ່ຳນັ້ນ ຫຼືວ່າໝູ່ເຮົາຕິດຕາມເຮົາແຕ່ສ່ຳນັ້ນເນາະ. ແຕ່ວ່າດຽວມາເຂົ້າເບິ່ງໜ້າເຟສກັນເນາະ, ໜ້າເຟສຂອງເອື້ອຍເປັນແນວໃດເນາະ. ເຂົ້າມາໜ້າເຟສຂອງເອື້ອຍແລ້ວ, ໂຕນີ້ເປັນຟີດຂ່າວເນາະ, ມີໝູ່ໂນ່ນນັ້ນນີ້ ເຂົາໂພສໄປ ມີໂຄສະນາໂນ່ນນັ້ນນີ້ເນາະ ຫຼາຍຢ່າງເນາະ. ເອື້ອຍຈະໃຫ້ເບິ່ງອັນນັ້ນກ່ອນເນາະ, ຢູ່ໃນຮູບ ໃນໜ້າໂປຣໄຟລ໌ຂອງເຮົາເນາະ ກະຈະມີຮູບຂອງເຮົາເອງເນາະ. ໂຕນີ້ເປັນເຟສສ່ວນຕົວເດີ. ດຽວໃຫ້ເບິ່ງເນາະ, ໜ້າເຟສສ່ວນຕົວເນາະ ມີຮູບ ໂຕນີ້ເປັນໂປຣໄຟລ໌ເຮົາເນາະ, ຊຶ່ງໂປຣໄຟລ໌ເຮົາເລືອກເອົາຮູບເຮົາເອງເນາະ, ບໍ່ຕ້ອງເອົາຮູບລີງ ຮູບກາຕູນເນາະ ຮູບແມວ ຫຼືຮູບເປັນແບບມືດໆ ສີດຳ ບໍ່ຕ້ອງເອົາເນາະ. ໃນນາມທີ່ວ່າເຮົາຫັ້ນເປັນແມ່ຄ້າຂາຍເຄື່ອງເນາະ, ເຮົາຢາກເປັນແມ່ຄ້າຂາຍເຄື່ອງມືອາຊີບ ເຮົາຕ້ອງເອົາໜ້າເຮົາເອງຂຶ້ນມາໃຫ້ໂລກອອນລາຍໄດ້ຮູ້ເນາະ. ໂຕນີ້ແມ່ນໜຶ່ງໃນການສ້າງຕົວຕົນທາງໂລກອອນລາຍ. ໂປຣໄຟລ໌ຕ້ອງດີ, ຮູບໂປຣໄຟລ໌ຕ້ອງດີເນາະ. ຄັນໂປຣໄຟລ໌ຊື່ໆນີ້ ມັນຈະໝາຍເຖິງການປະພຶດປະຕິບັດຕົນເຮົາເອງໃນໂລກອອນລາຍເນາະ. ໂຕນີ້ເວົ້າສະເພາະຮູບໂປຣໄຟລ໌ ຢູ່ໃນໜ້າຮູບໂປຣໄຟລ໌ເນາະ. ຮູບໂປຣໄຟລ໌ຂອງເຮົານີ້ຕ້ອງເປັນຮູບເຮົາເອງ ທີ່ວ່າງາມທີ່ສຸດ, ດີທີ່ສຸດ, ຊັດເຈນທີ່ສຸດ, ແລ້ວເອົາຮູບເຮົານີ້ໄວ້ຢູ່ກາງວົງກົມໂຕນີ້ເນາະ. ໂຕນີ້ແມ່ນຕຳແໜ່ງການຈັດວາງຮູບແລ້ວເນາະ. ຕໍ່ມາແລ້ວຢູ່ໂຄເວີ ຫຼືວ່າໜ້າປົກຂອງເຮົາ, ແບັກກຣາວຂອງຮູບໂປຣໄຟລ໌ເຮົາ ຕ້ອງເປັນແນວໃດເນາະ. ໂຕນີ້ໃຜສະດວກເອົາຮູບຄອບຄົວກໍໄດ້, ແຕ່ໃນນີ້ເອື້ອຍລັດຂໍແນະນຳວ່າ ຢາກໃຫ້ເປັນຮູບສິນຄ້າທີ່ເຮົາຂາຍ. ສົມມຸດວ່າຂ້າພະເຈົ້າເປັນເຈົ້າຂອງແບຣນຊິດເນາະ, ຂ້າພະເຈົ້າກໍຈະເອົາຮູບທີ່ມີຄວາມໜ້າເຊື່ອຖືໄດ້ ທີ່ສື່ໃຫ້ທຸກຄົນເຫັນວ່າ ເຂົ້າມາປັບເບິ່ງໂປຣໄຟລ໌ຂອງເອື້ອຍເນາະ, ເຫັນວ່າຮູບຂອງເອື້ອຍ ສິນຄ້າຂອງເອື້ອຍໄດ້ຜ່ານໂຮງງານຄັກແນ່ເນາະ, ຜ່ານໂຮງງານການຜະລິດຄັກແນ່ເລີຍ ຕາມເອື້ອຍໄດ້ເຄມໄວ້ໃນເບື້ອງຕົ້ນ ຫຼືວ່າອອກມາເວົ້າໃຫ້ລູກຄ້າໄດ້ຮູ້ເນາະ. ໂຕນີ້ແມ່ນແບັກກຣາວ ຫຼືວ່າໂຄເວີເນາະ, ໂຄເວີຮູບໜ້າປົກເຮົາຫັ້ນເອງ, ຕ້ອງເປັນຮູບທີ່ສື່ໃຫ້ລູກຄ້າໜ້າເຊື່ອຖືໄດ້ເນາະ. ສົມມຸດຫຼາຍຄົນວ່າ ເອື້ອຍລັດ ຂ້ອຍຂາຍສິນຄ້າຫຼາຍແບຣນ ເຮັດແນວໃດ? ເຈົ້າກໍມີການແຕ່ງຮູບເຈົ້າອອກມາເນາະ ວ່າເຈົ້າຂາຍອີ່ຫຍັງແດ່ເນາະ. ສົມມຸດວ່າເອື້ອຍລັດອອນລາຍຂາຍທຸກຢ່າງ ກະເອົາຮູບແຕ່ລະອັນມາວາງໃສ່ ຈັດງາມໆ ແລ້ວເອົາມາເປັນຮູບໂຄເວີຂອງເຮົາ ແບັກກຣາວຂອງໂປຣໄຟລ໌ເຮົາເນາະ. ຊຶ່ງລູກຄ້າເຂົ້າມາຮູ້ເລີຍວ່າເຮົານີ້ເປັນແມ່ຄ້າທີ່ແນວໃດ, ແມ່ຄ້າມືອາຊີບເລີຍແຫຼະ ເປັນແນວນີ້ເນາະ. ກໍຄືແບບເຊື່ອຖືໄດ້ ຊື້ນຳລາວໄດ້ເນາະ, ເອື້ອຍລາວຂາຍອີ່ຫຼີຂາຍແທ້ເນາະ, ອາຊີບລາວແທ້ໆເນາະ. ຫຼືກໍລະນີວ່າໃຜວ່າບໍ່ມັກແນວນີ້ ຢາກເອົາຮູບຄອບຄົວກໍໄດ້ເນາະ, ເພາະມັນເປັນເຟສສ່ວນຕົວເນາະ. ແຕ່ເອື້ອຍເວົ້າຂໍ້ທີໜຶ່ງນະດີສຸດ ໂອເຄເນາະ. ຕໍ່ມາ ຊື່ເຮົາທາງເຟສບຸກ ລັດຮຸ່ງເຮືອງຊັບ, ຊື່ເຮົາຕ້ອງຊັດເຈນ ເປັນຊື່ທີ່ທຸກຄົນຈື່ຈຳເນາະ. ເອົາຊື່ເຮົາເອງເນາະ, ອັນນີ້ເປັນເຟສສ່ວນຕົວຢູ່ແລ້ວ, ເອົາຊື່ເຮົາເອງ ບໍ່ຕ້ອງໄປເອົາຊື່ລ້າໆເນາະ, ບໍ່ຕ້ອງເອົາຊື່ທີ່ແບບວ່າ ໂນ່ນນັ້ນນີ້ ໃຈສັ່ງມາ ອົກຫັກໂນ່ນນັ້ນນີ້ ໂອ້ຍ ຄຳຄົມບໍ່ຕ້ອງເອົາເດີ ບໍ່ຕ້ອງເອົາເນາະ ມັນບໍ່ແມ່ນມືອາຊີບເນາະໂຕນັ້ນ. ຕໍ່ມາເນາະ ຜ່ານໄປແລ້ວ ຄືຊື່ ສອງ ອີ່ຫຍັງນີ້ ລຸ່ມນີ້ເນາະ ຢູ່ລຸ່ມຂອງຊື່ເຮົານີ້ນະ ໂຕນີ້ເນາະ ຄຳອະທິບາຍ ຄຳອະທິບາຍເອື້ອຍໃສ່ວ່າອີ່ຫຍັງເນາະ ເອື້ອຍໃສ່ຈຸດປະສົງທີ່ເຮົາຢາກສື່ອອກໄປ ຕົວຢ່າງຄົນວ່າ ຄົນທີ່ເປັນແມ່ຄ້າອອນລາຍ ເຮົາກໍອະທິບາຍວ່າ ເອື້ອຍລັດຂາຍທຸກຢ່າງເນາະ ຫຼືວ່າເຮົາຢາກເນັ້ນແບຣນກໍໄດ້ ວ່າເຮົາຂາຍແບຣນຫຍັງເນາະ. ຄັນເຮົາຂາຍຫຼາຍແບຣນກໍວ່າ ຂາຍທຸກຢ່າງ ທຸກແບຣນ ສິນຄ້າທີ່ມີຄຸນນະພາບ ໂນ່ນນັ້ນນີ້ ເພາະວ່າມັນກໍຈຳກັດຄຳຄືກັນເນາະ ໂຕນີ້ໃຫ້ມີແຕ່ 101 ຄຳເນາະ. ຄືເອື້ອຍແຫຼະ ເປັນເຈົ້າຂອງແບຣນກໍຂຽນໂລດ CEO ແບຣນ ສິດເນາະ. ເຮັດຫຍັງອີກ? ເອື້ອຍເປັນທີ່ປຶກສາດ້ານການສ້າງແບຣນເຄື່ອງສຳອາງຕ່າງໆ ອາຫານເສີມເນາະ ແລ້ວກໍທີ່ປຶກສາກ່ຽວກັບການຕະຫຼາດອອນລາຍ ຜູ້ໃດຢາກເຮັດເນາະ. ສົມມຸດວ່າຄົນຜະລິດສິນຄ້າມາບໍ່ຈັກເຮັດການຕະຫຼາດ ກໍມາປຶກສາຂ້າພະເຈົ້າ. ຕໍ່ມາແມ່ນຫຍັງ? ຊ່ອງທາງການຕິດຕໍ່ ຫຼືວ່າຕິດຕາມຜົນງານຂອງເຮົາໄດ້ ກໍຄືເອື້ອຍມີຢູທູບເນາະ ກຳລັງມີຢູທູບທີ່ວ່າສອນນັກຮຽນເຮົາ ໃຫ້ຄວາມຮູ້ຟຣີແກ່ເຂົາ ເຂົາເຂົ້າໄປເບິ່ງເນາະ ໄປກົດຕິດຕາມເບິ່ງວ່າເອື້ອຍໄດ້ສອນຫຍັງລົງໄປແດ່ມື້ນີ້ ມື້ນີ້. ຄືຢ່າງຄລິບນີ້ເນາະ ເອື້ອຍຕ້ອງລົງຢູທູບໄວ້ເພື່ອຮັກສາວິດີໂອຂອງເຮົາ ແລະໃຫ້ ເອີ້ນວ່າຕົວແທນ ຫຼືວ່ານັກຮຽນຂອງເອື້ອຍໃນລຸ້ນຕໍ່ໆໄປໄດ້ຕິດຕາມຖືກເນາະ ໄປເບິ່ງ ເຮົາສອນບາດດຽວທີດຽວເລີຍ ເປັນວິດີໂອເນາະ. ອັນນີ້ເປັນຄລິບຟຣີເນາະ ສ່ວນວ່າຄອສອອນລາຍບໍ່ທັນໄດ້ເຮັດເນາະ ຕອນນັ້ນເສຍເງິນບໍ່ທັນໄດ້ເຮັດ. ຕໍ່ມາແລ້ວ ຕໍ່ມາແລ້ວແມ່ນຫຍັງບາດນີ້? ເລື່ອນລົງມາ ເຮົາຕ້ອງບອກຂໍ້ມູນເນາະ ເຮົາຢູ່ໃສ ບໍ່ຕ້ອງໄປຕົວະໄດ້ວ່າຢູ່ສະຫະລັດອາເມລິກາເນາະ ບໍ່ແມ່ນແມ່ຄ້າມືອາຊີບແລ້ວເນາະ. ປາກເຊກໍວ່າປາກເຊ ສະຫວັນກໍວ່າສະຫວັນ ໂສດກໍວ່າໄປ ຫຼືບໍ່ວ່າກໍແລ້ວແຕ່. ສຳຄັນຊ່ອງທາງຕິດຕໍ່ ເປັນໄອຈີ ເປັນວອດແອັບເນາະ ຫຼືວ່າເປັນລາຍ ທີ່ວ່າລູກຄ້າສາມາດຕິດຕໍ່ສື່ສານໄດ້ນອກຈາກການອິນບັອກຢູ່ໃນເຟສ. ສຳຄັນ ເພາະການອິນບັອກ ຖ້າວ່າບໍ່ເປັນໝູ່ກັນນີ້ ບໍ່ຂຶ້ນມາເນາະ ສອງສາມມື້ ສີ່ຫ້າມື້ກໍບໍ່ຂຶ້ນມາ ບາງຄົນກໍເປັນເດືອນປິດກັ້ນເນາະ. ເຟສບຸກດຽວນີ້ມັກປິດກັ້ນໃດ໋ເນາະ. ຕໍ່ມາຂໍ້ມູນກ່ຽວກັບຂ້າພະເຈົ້າມີອີ່ຫຍັງອີກ? ນີ້ຂ້າພະເຈົ້າໃຫ້ຂໍ້ມູນຄ່າວໆ ກໍຄລິກເຂົ້າໄປເບິ່ງ ເຮັດອີ່ຫຍັງຢູ່ໃສ? ໂຕນີ້ເຮົາກໍວ່າກັນໄປ. ມາເບິ່ງ ຄັນເຂົາມາຄລິກ ເຂົາຄລິກເຂົ້າມາເບິ່ງ ສົມມຸດເນາະ ເວົ້າເຖິງການສຶກສາ ເຮົາບໍ່ຢາກໃຫ້ອອກໜ້າຟີດເຂົາ ເຮົາກໍມາຂຽນຢູ່ນີ້ ເອົາ ສຶກສາຢູ່ໃສແດ່ເນາະ ເຄີຍຮຽນຢູ່ໃສແດ່ເນາະ ເຂົາກໍມາເບິ່ງເຮົາເນາະ. ມັນກໍເປັນຂໍ້ມູນທີ່ໜ້າເຊື່ອຖືໄດ້ເນາະທຸກຄົນ ຄືຈັ່ງຊີ້ເນາະ. ເບີໂທຕິດຕໍ່ຍັງມີອີກ ລາຍລະອຽດ ບາດນີ້ມາເບິ່ງ ເກີດວັນເດືອນປີໃດ ນູ່ນນັ້ນນີ້ເນາະ ໄປໃສມາໃສແດ່ ຖືກໃຈອີ່ສັງແດ່ ເຂົາເຂົ້າມາເບິ່ງເຮົາ. ຕົວຢ່າງ ເຄັດລັບເນາະ ເຮົາຖືກໃຈອີ່ຫຍັງແດ່ນີ້ ເຮົາຖືກໃຈ ສົມມຸດເຂົາມາເບິ່ງລາຍລະອຽດເຮົາ ເຮົາຖືກໃຈແບບຄວາມສົນໃຈຂອງເຮົາຫັ້ນລະ ໃນເລື່ອງຫຍັງ ໃນເລື່ອງທີ່ມີຄຸນປະໂຫຍດບໍ່ ໂຕນີ້ກໍສຳຄັນເນາະ ເຂົາເບິ່ງເຮົາທາງດ້ານແນວຄວາມຄິດ. ໂຕນີ້ແມ່ນໝູ່ໃນເຟສເນາະ ທີ່ວ່າຕິດຕາມໂນ່ນນັ້ນນີ້ ມັນຈະຂຶ້ນມາເອງ ມັນອອກບໍ່ໄດ້ໄປຄລິກ ມັນກໍຂຶ້ນມາເອງ. ນີ້ ເຮົາຂາຍເຄື່ອງ ເຮົາກໍມີຫຍັງ ເຮົາມີກຸ່ມ ກຸ່ມກໍຕ້ອງຂາຍເຄື່ອງຢູ່ແລ້ວເນາະ ຊິໄປຢູ່ໃນກຸ່ມໝາກຸ່ມແມວບໍ່ໄດ້ເນາະ ກຸ່ມໂນ່ນນັ້ນນີ້ບໍ່ໄດ້ເນາະ. ໂຕນີ້ສຳລັບແມ່ຄ້າມືອາຊີບຕ້ອງໄດ້ເບິ່ງຄືນເນາະ ຈັດແບບເອື້ອຍຈັດຖືກແລ້ວ. ແລ້ວຕໍ່ມາເຮົາສົນໃຈກ່ຽວກັບອີ່ສັງ? ສົນໃຈກ່ຽວກັບຄວາມງາມເນາະ ເຮົາເຮັດເຄື່ອງສຳອາງ ເຮົາກໍວ່າໄປເນາະ ຫຼືວ່າສົນໃຈກ່ຽວກັບຊີດອກຊີຣີກໍວ່າໄປ ແຕ່ວ່າບໍ່ແນະນຳ. ອັນນີ້ກໍແມ່ນເພື່ອນຂອງເຮົາເນາະ ເພື່ອນຂອງເຮົານີ້ສຳຄັນເນາະ ເພື່ອນຂອງເຮົາຢູ່ໃນເຟສຂ່າວ ໃນເຟສສ່ວນຕົວນີ້ເນາະ ສຳຄັນ ສຳຄັນໝ່ອງໃດ? ທຳມະດາລະໝູ່ຂອງເອື້ອຍນະກາຍ 5,000 ຄົນແລ້ວເນາະ ຖ້າວ່າກາຍ 5,000 ຄົນຈະມີຜູ້ຕິດຕາມປັບ ຜູ້ທີ່ຕິດຕາມເຮົາຫັ້ນ ໝາຍເຖິງວ່າເຮົາບໍ່ຢາກຮັບ ເພິ່ນກໍຕ້ອງໄດ້ຕິດຕາມເຮົາເດ້ ເຮົາບໍ່ຮັບເນາະ ເພື່ອນເຮົາເຕັມ. ແຕ່ວ່າໂຕນີ້ມີແຕ່ 3,000 ປາຍຄົນ ຍ້ອນຫຍັງ? ເອື້ອຍເລືອກອອກເນາະ ສ່ວນຫຼາຍເອື້ອຍເລືອກຜູ້ຊາຍອອກເນາະ ເພາະວ່າເອື້ອຍເປັນແມ່ຄ້າ ເປົ້າໝາຍ ລູກຄ້າເປົ້າໝາຍຂອງເອື້ອຍຄືຜູ້ຍິງເນາະ. ບາດນີ້ສຳລັບໃຜຢາກມີແຟນຄລັບໂນ່ນນັ້ນນີ້ກິກກັກເນາະ ຕິດຕາມກໍວ່າກັນໄປ ເພາະມັນເປັນເຟສສ່ວນຕົວ. ແຕ່ວ່າເອື້ອຍຢາກແນະນຳວ່າເຟສສ່ວນຕົວຢາກໃຫ້ມີອີກເຟສໜຶ່ງຊະ ໂຕນັ້ນເຮົາຢາກເຮັດຈັ່ງໃດກໍເຮັດ ໂຕນີ້ມັນເປັນເຟສສ່ວນຕົວສຳລັບຖານລູກຄ້າທີ່ຢາກຊື້ເຄື່ອງນຳເຮົາແລ້ວ ເຮົາໄປສ້າງເຟສສ່ວນຕົວອີກອັນໜຶ່ງຊະ ສຳລັບແບບໝູ່ສະໜິດເຮົາເນາະ. ຜູ້ບ່າວຜູ້ແພ້ວຈະໄປຕິດຕາມເຮົາເອງດອກ. ໂຕນີ້ສຳຄັນເດີ ການເລືອກໝູ່ຢູ່ໃນເຟສ ເຂົ້າເຟສ ຕ້ອງເລືອກໝູ່ທີ່ວ່າບໍ່ແມ່ນຝຣັ່ງອັງກິດ ບໍ່ແມ່ນຄົນອື່ນ ຢາກໃຫ້ເລືອກເປັນຄົນລາວນຳກັນ ທີ່ຈະຊື້ເຄື່ອງນຳເຮົາ ຫຼືວ່າຕິດຕາມຜົນງານຂອງເຮົາແທ້ໆເນາະ. ໂຕນີ້ສຳລັບແມ່ຄ້າມືອາຊີບ ເອົາໃຈໃສ່ເດີ ສຳຄັນຄືກັນໂຕນີ້. ໝາຍເຖິງວ່າເລືອກແຕ່ລູກຄ້າກຸ່ມເປົ້າໝາຍເນາະ. ເອື້ອຍຈະເລືອກຕັ້ງແຕ່ຜູ້ຍິງ ຜູ້ຊາຍນີ້ເອື້ອຍວ່າເມື່ອຍລຶບອອກລະ ມັນກໍບໍ່ທັນເບິດເນາະ ເພາະວ່າບາງທີເຟສບຸກຈັກເປັນຫຍັງ ອໍໂຕ້ໄປເລີຍກໍມີ. ໂຕນີ້ມັນກໍເກີດຂຶ້ນມາແຕ່ດົນແລ້ວ ເຮົາກໍພະຍາຍາມຢູ່. ມັນກໍຈະມີລາຍລະອຽດຕ່າງໆ. ບັດນີ້ມາເບິ່ງການໂພສ ການໂພສຂອງເຮົານີ້ສຳຄັນເນາະ ການໂພສຂອງເຮົານີ້ສຳຄັນຄືກັນ. ນີ້ແມ່ນໂພສຂອງເອື້ອຍແຊເນາະ ແຊຫຍັງ? ແຊໂພສຂອງຕົວແທນເນາະ. ຖ້າວ່າເຮົາເປັນຕົວແທນນຳກັນ ຫຼືເຮົາເປັນເຈົ້າຂອງແບຣນອີ່ຫຍັງກະຢ່າ ເຮົາເປັນແມ່ທີມ ຕ້ອງເອົາໃຈໃສ່ກ່ຽວກັບການເປີດການມອງເຫັນຂອງເຟສບຸກເນາະ. ໂຕນີ້ສຳຄັນ ໝາຍເຖິງວ່າເຮົາຫັ້ນຕ້ອງໄປດັນເນາະ ໄປດັນໂພສຂອງໝູ່ໃນທີມ ຫຼືແບຣນເຮົາເອງຂຶ້ນມາເນາະ ໄປດັນຂຶ້ນມາ ໝາຍເຖິງຕ້ອງແຊ ຕ້ອງໄປຄອມເມັນໂນ່ນນັ້ນນີ້ເນາະ ໄປຄອມເມັນກັນເນາະ. ນີ້ຕົວຢ່າງ ກໍຕ້ອງໄປຄອມເມັນ ໄປໃຫ້ກຳລັງໃຈກັນ ໄປແທັກກັນເນາະ. ໂຕນີ້ສຳຄັນເດີທຸກຄົນ ຕ້ອງໄດ້ເຮັດເນາະ. ມາເບິ່ງຕໍ່ໄປ ໂຕນີ້ແຊເພຈຂອງຂ້າພະເຈົ້າເອງເນາະ. ທຸກຄົນທີ່ຂາຍເຄື່ອງຄວນຈະມີເພຈ ເພຈນັ້ນບໍ່ຍິງໂຄສະນາກ່ຽວກັບສິນຄ້າອັນດຽວກໍໄດ້ເນາະ ລວມໆກັນ ຫຼືວ່າໃຫ້ເຂົາຕິດຕາມເຮົາກໍຈະ ຕອນນັ້ນມັນເວົ້າເລື່ອງການສ້າງຕົວຕົນໃນໂລກອອນລາຍ ລະເຂົາຈະມອງເຫັນວ່າເຮົາເປັນແມ່ຄ້າເນາະ ເຮົາຂາຍຫຍັງແດ່ ເຮົາກໍລົງໂພສໄປເນາະ. ນີ້ເນາະ ໂຕນີ້ເປັນວິດີໂອເນາະ ທີ່ວ່ານ້ອງລາວຣີວິວໃຫ້ເນາະ ສິນຄ້າຂອງເຮົາ. ຄືຊ່ວງນີ້ແມ່ຄ້າຂ້າພະເຈົ້າເອງກໍບໍ່ຂາຍແບຣນອື່ນແລ້ວລະ ມີແຕ່ໝູ່ສັ່ງມາກໍໃຫ້ຄົນອື່ນສົ່ງໃຫ້. ຕົວຢ່າງເນາະ ອ້າວ ຕົວແທນຂ້ອຍຜູ້ນີ້ລາວໄລສົດ ສາຍໄລເນາະ ກໍຕ້ອງໄດ້ມາແຊລາວເນາະ ແລ້ວກໍຢູ່ໃນອັນນັ້ນລາວ ອັນນີ້ຫຼາຍເທື່ອເນາະ ກໍຕ້ອງໄປຄອມເມັນກັນອີກເດ້. ມັນມີບາງທີຄອມເມັນບໍ່ຂຶ້ນຈັ່ງຊີ້ ທັງທີ່ເຮົາກໍໄປຄອມເມັນກັນຢູ່ເດ້. ລາວໄລເປັນເທົ່າໃດເທື່ອກໍຕ້ອງມາແຊ ທັງທີ່ລາວແທັກໃຫ້ກໍຕ້ອງໄດ້ແຊເນາະ ແທັກໃຫ້ກໍຕ້ອງໄດ້ແຊ ເພື່ອວ່າເປີດການມອງເຫັນເນາະທຸກຄົນ ເປີດການມອງເຫັນ ສຳຄັນ. ແມ່ຄ້າອອນລາຍຕ້ອງເອົາໃຈໃສ່ໂຕນີ້ເນາະ mindset ໂຕນີ້ຕ້ອງໄດ້ ເປັນການສົ່ງເສີມໝູ່ໃນທີມ ທີມກໍມາສົ່ງເສີມເຮົາເອງ. ຄັນເຈົ້າຊິຂາຍຄົນດຽວນີ້ບໍ່ໄຫວເດີ ຄວາມໝາຍວ່າ ບໍ່ ຂ້ອຍໂພສຄົນດຽວ ຂ້ອຍບໍ່ແຊຂອງໃຜ ເພາະວ່າຂ້ອຍຢ້ານລູກຄ້າໄປຊື້ນຳເຂົາ ບໍ່ຊື້ນຳຂ້ອຍ. ຫັ້ນແມ່ນທາງທີ່ເຈົ້າຄິດຜິດທີ່ສຸດເນາະ. ເຈົ້າຕ້ອງເປີດການມອງເຫັນໃຫ້ລູກຄ້າໝັ້ນໃຈວ່າ ເອົ້າ ໃຜກໍໃຊ້ ໃຜກໍຂາຍ ສະແດງວ່າສິນຄ້ານີ້ມັນດີ. ທຸກຄົນຕ້ອງໄດ້ເຂົ້າໃຈໃໝ່ເດີ. ໂຕນີ້ຕົວແທນຜູ້ນີ້ລາວໂພສອີ່ຫຍັງ ລາວແທັກແລ້ວຍັງບໍ່ແລ້ວເນາະ ເຮົາກໍມີການແຊກັນອີກ ຄັນເຮົາບໍ່ໝັ້ນໃຈເນາະ. ຄັນເຮົາມັນຂຶ້ນໃນຟີດຂ່າວເຮົາແລ້ວກໍແລ້ວໄປເນາະ. ເພາະວ່າຕົວແທນຂ້າພະເຈົ້າກໍເລີ່ມຫຼາຍຂຶ້ນ ບໍ່ທັນວ່າຊິແຊຂອງໃຜ ແຕ່ໂພສຕົວເອງກໍພໍແຮງ. ເອົ້າ ໂພສຕົວເອງບາດນີ້ ຕົວເອງນີ້ກໍຈຳເປັນໄດ໋ ມື້ໜຶ່ງນີ້ຂ້າພະເຈົ້າໂພສຮູບບໍ່ຕ່ຳກວ່າສາມຮູບ ວິດີໂອນີ້ ດຽວນີ້ມື້ໜຶ່ງນີ້ຢາກວ່າສາມສີ່ຄລິບ ໄລສົດອີກໄລໜຶ່ງ ຫຼື ສອງໄລເນາະ. ແຕ່ໄລສົດບາງທີຂ້າພະເຈົ້າບໍ່ໄດ້ເຮັດທຸກມື້ ເພາະວ່າລູກຄ້າຂ້າພະເຈົ້າມັກທີ່ຈະເຮັດວິດີໂອ ເບິ່ງວິດີໂອສັ້ນ ມັນຈະໄດ້ໃຈຄວາມກວ່າເນາະ ໃນໄລຍະປະມານ 5 ເຖິງ 15 ນາທີ. ແມ່ນວ່າເຮົາສາມາດຂາຍສິນຄ້າໄດ້ ໂຕນີ້ກໍສຳຄັນເນາະ. ເຮົາຕ້ອງມາເບິ່ງວ່າລູກຄ້າເຮົານີ້ມັກອີ່ຫຍັງຫຼາຍກວ່າກັນ ແຕ່ໃຫ້ເຮັດຄວບຄູ່ກັນໄປໃນທຸກຮູບແບບເນາະ. ອັນນີ້ເປັນວິດີໂອເນາະ ມີແຕ່ 1 ນາທີ 2 ນາທີ ເປັນການຣີວິວສິນຄ້າເດີ ຕ້ອງໄດ້ຣີວິວນະຈະ ຂອງຕົວເອງ ແລ້ວກໍຂອງລູກຄ້າ. ໂຕນີ້ແມ່ນຫຍັງ? ຂ້າພະເຈົ້າມີຕົວແທນເນາະ ຕ້ອງໄດ້ອອກມາໃຫ້ກຳລັງໃຈຕົວແທນເດ້. ຕ້ອງໄດ້ມີການຍ້ອງຍໍເຂົາເນາະ ຫຼືວ່າທີມເຮົານີ້ ເຮົາຕ້ອງໄດ້ໄປຍ້ອງເຂົາໃດ໋. ເອີ້ນວ່າດັນຫັ້ນແຫຼະ ບໍ່ແມ່ນວ່າຍ້ອງທຳມະດາ ໄປດັນກັນເນາະ. ເຂົາກໍມີກຳລັງໃຈທີ່ຈະຂາຍເນາະ. ໄດ້ກໍໄດ້ນຳກັນເບິດສູ່ຄົນເນາະ. ໂຕນີ້ຕ້ອງເປີດ mindset ຂອງຕົວເອງໃຫ້ກວ້າງໆເນາະ ແນວຄວາມຄິດ ທັດສະນະຄະຕິ ຕ້ອງໄດ້ສົ່ງເສີມໝູ່ເນາະ ໝູ່ຈຶ່ງສົ່ງເສີມເຮົາ. ໂຕນີ້ສຳຄັນນີ້ ຂ້າພະເຈົ້າກໍນະ ມີການແທັກເນາະ. ໂຕນີ້ແມ່ນໂພສຂ້າພະເຈົ້າອີກ ສອງໂພສແລ້ວແມ່ນບໍ່ ເຫັນມານີ້ ມື້ນີ້ໄດ໋ນີ້ນະ ຫວ່າງຈັກໂມງ 5 ຊົ່ວໂມງ. ໂຕນີ້ກໍຂອງຕົວແທນ ຂ້າພະເຈົ້າຕ້ອງໄດ້ແຊເຂົາເນາະ ຕ້ອງໄດ້ດັນກັນ. ອັນນີ້ໂພສຂ້າພະເຈົ້າອີກ ເຮັດໄດ້ຫຼາຍຢ່າງ ເຮັດເປັນວິດີໂອ ເຮັດເປັນໃນຕິກຕັອກ ເອົາມາລົງໜ້າເຟສເຂົາເນາະ ແລ້ວກໍແຊອີກເດ້ນີ້. ຂ້າພະເຈົ້າແຊສາມກຸ່ມນີ້ ແຊໄປໃສແດ່ ແຊໄປກຸ່ມ ແຊໄປເພຈເນາະ. ແຕ່ວ່າ ທຳມະດາແລ້ວຕ້ອງລົງເພຈແລ້ວມາແຊໃນເຟສເນາະ, ໂຕນັ້ນເປັນການເວົ້າເລື່ອງການຈັດການເພຈອີກທີໜຶ່ງເນາະ. ດຽວຂ້າພະເຈົ້າຊິໄປເວົ້າເລື່ອງເພຈອີກທີໜຶ່ງເນາະ, ອັນນີ້ເວົ້າເລື່ອງເຟສສ່ວນຕົວກ່ອນ. ລອງມາອີກ ເອົາ ຕົວແທນເຮົາມີການຣີວິວວ່າ ເອົາອັນນີ້ໄປໃຫ້ຕົວແທນເຮົາຈັ່ງໃດ ເອົາໄປໃຫ້ທີມເຮົາຈັ່ງໃດເນາະ. ລູກຄ້າກໍເບິ່ງໂຕນີ້ແຫຼະ ຕັດສິນໃຈຊື້ນະ, ທັງທີ່ສ່ອງເຟສກໍມາດົນລະ. ສຳຄັນເນາະ ທຸກຄົນຕ້ອງໄດ້ເອົາໃຈໃສ່ ຄັນຢາກເປັນແມ່ຄ້າມືອາຊີບ. ອັນນີ້ຕົວແທນໃຫຍ່ຂ້ອຍໄລຟ໌ສົດນີ້ ເອົາ ກໍໄປແຊກັນ ເອົາ ຂ້ອຍເອງໂຕນີ້ 9 ຊົ່ວໂມງທີ່ແລ້ວກັບມື້ນີ້ ເອົາ EP 2 ສະແດງວ່າມີຈັກ EP ອ້າວ ນີ້ EP 1 ເນາະ EP 3 ແຊໄປແລ້ວເນາະ. ມີນີ້ ໃນມື້ໜຶ່ງນີ້ຂ້ອຍແຊຂອງລູກຕົວແທນຂ້ອຍນີ້ເປັນເທົ່າໃດນີ້ ແລ້ວຂອງເພຈຂ້ອຍເອງກໍເປັນເທົ່າໃດ ແລ້ວຂອງຂ້ອຍເອງໃນເຟສນີ້ກໍເປັນເທົ່າໃດເນາະ. ນີ້ແມ່ນເບິດຕົວແທນນີ້ເນາະ ນີ້ 11 ຊົ່ວໂມງນີ້ກໍແຕ່ເຊົ້າ ແຕ່ເຊົ້າມານີ້ຕ້ອງໄດ້ເຮັດໂລດເນາະ. ມືນຕາຂຶ້ນມາຂ້າພະເຈົ້າກໍເຮັດໂລດແຫຼະເນາະ ວິດີໂອແດ່ ແລ້ວກໍຄລິບວິດີໂອ ແລ້ວກໍຖ່າຍຮູບແດ່ ແລ້ວກໍມາຕັດຕໍ່ ແລ້ວກໍມາແຕ່ງຮູບ ແລ້ວກໍມາລົງເນາະ. ໜ້າທີ່ຂອງແມ່ຄ້າອອນລາຍທຸກມື້ຕ້ອງໄດ້ເຮັດໃດ໋ ຄັນຜູ້ໃດຢາກປັງເນາະ ຢາກປັງຕ້ອງເຮັດແນວໃດ? ລົງມືເຮັດໃຫ້ມັນສະໝ່ຳສະເໝີ ເຮັດການຕະຫຼາດຫັ້ນແຫຼະໃຫ້ມັນສະໝ່ຳສະເໝີເນາະ. ອັນນີ້ແມ່ນການຕະຫຼາດທັງເບິດແຫຼະນີ້ເນາະ ນ້ອງໆເນາະ. ແລ້ວພັດທະນາຕົວເອງຢ່າງສະໝ່ຳສະເໝີ ບໍ່ແມ່ນວ່າຊິມີແຕ່ໂພສ ການແຕ່ງຮູບຄືກັນນີ້ເນາະ. ຕົວແທນຜູ້ນີ້ລາວກໍເລີ່ມເຮັດງາມຂຶ້ນແລ້ວເນາະ. ອັນໃດທີ່ບໍ່ໄດ້ເຮົາໄປປັບ ທຸກຄົນຕ້ອງໄດ້ເຮັດ ຄັນຢາກປັງ. ຊິມາປັງມື້ໜຶ່ງມື້ດຽວ ເດືອນໜຶ່ງເດືອນດຽວ ບໍ່ໄດ້. 3 ເດືອນ 4 ເດືອນເຈົ້າປັງນີ້ວ່າໄວສຸດແລ້ວ. ບາງຄົນ 3 ປີ ບາງຄົນປີໜຶ່ງວ່າ ໂອ້ ປັງເນາະ. ຂ້າພະເຈົ້າເຊື່ອວ່າທຸກຄົນຄັນເຮັດຄືຂ້າພະເຈົ້າເວົ້າ ປັງແນ່ນອນ. ທຸກຄົນຕ້ອງບໍ່ທໍ້ເດ້ ຕ້ອງໄດ້ເຕີມໄຟໃຫ້ຕົວເອງຕະຫຼອດ ໃຫ້ກຳລັງໃຈຕົວເອງຕະຫຼອດເນາະ. ໂຕນີ້ສຳຄັນ ໂຕນີ້ແມ່ນການຈັດການໂພສຂອງເຮົາເນາະ ໃນຟີດຂ່າວເຮົາເນາະ ວ່າເປັນແນວໃດ. ບາດນີ້ເຄັດລັບການໂພສແລ້ວບາດນີ້ ຫຼັງຈາກໂພສຮູບ ໂພສວິດີໂອ ໂພສຄລິບສັ້ນຄລິບຍາວ ຫຼືວ່າໄລຟ໌ແລ້ວເນາະ ທິດໜຶ່ງຕ້ອງໄດ້ໄລຟ໌ເທື່ອໜຶ່ງ ສອງເທື່ອ ສາມເທື່ອ ໄລຟ໌ທຸກມື້ແຮ່ງດີ ມື້ໜຶ່ງສາມເທື່ອແຮ່ງດີ. ເອົາມາເວົ້າອັນທີ່ສຳຄັນ ການໂພສນີ້ຄວນເປັນອັລບັມເນາະ. ໂຕນີ້ນີ້ຂ້າພະເຈົ້ານີ້ເວົ້າຄວາມຊື່ ຕັ້ງແຕ່ມີເພຈນີ້ບໍ່ໄດ້ເປັນອັລບັມປານໃດ ແຕ່ກໍມີອັລບັມຂອງຕົວເອງໄດ້ເດີ. ອ້າວ ເຂົ້າມາເບິ່ງຢູ່ໃນຮູບພາບ ຊິມາເບິ່ງອັລບັມ ທຸກຄົນຄວນຈັດການໂພສແນວໃດ? ເຂົ້າໄປເບິ່ງອັລບັມກ່ອນ. ອັລບັມໂຕນີ້ທີ່ມີເຂົາແທັກເຮົາເນາະ ອັບໂຫຼດບາດນີ້ ຂ້າພະເຈົ້າໂຫຼດລົງ ມັນຢູ່ໃນນີ້ເບິດທຸກອັລບັມ. ແລ້ວມາເບິ່ງອັລບັມບາດນີ້ ວິດີໂອກໍຢູ່ແຕ່ວິດີໂອເນາະ ມັນຈັດໃຫ້ເຮົາຢູ່ແລ້ວເນາະ. ໝາກຜັກໜໍ່ອໍແກນິກ ເປັນອັລບັມໜຶ່ງຂອງຂ້າພະເຈົ້າແລ້ວນີ້ ຂ້າພະເຈົ້າເຮັດໃສ່ອັລບັມແລ້ວເນາະ. ຕໍ່ມາແມ່ນຫຍັງບາດນີ້? ອັລບັມຂ້າພະເຈົ້າເຮັດຫຍັງ? ຂ້າພະເຈົ້າຂາຍໝາກ ຕອນນັ້ນເລີ່ມເຮັດໝາກເນາະ ເລີ່ມເຮັດໝາກ ຣີວິວໝາກແລ້ວເນາະ. ແຕ່ວ່າຊ່ວງນີ້ແຍກເປັນໝາກຜັກໜໍ່ ອາຫານເສີມຊ່ວຍຫຼຸດນ້ຳໜັກເນາະ ກໍຕ້ອງໄດ້ເຮັດ. ລອງຄລິກເຂົ້າໄປເບິ່ງເປັນແນວໃດເນາະ. ໂຕນີ້ຂາຍໄປແຕ່ດົນ ດຽວນີ້ກໍຍັງຂາຍຢູ່ນະ ມີທັງຄລິບ ມີທັງຮູບ ມີທັງຣີວິວ. ເຂົ້າມາເບິ່ງໄດ້. ກ່ອນເຮົາຊິປັງບໍ່ໄດ້ງ່າຍເນາະ ທຸກຄົນຕ້ອງໄດ້ເຮັດ. ຂ້າພະເຈົ້າແນະນຳວ່າທຸກຄົນໃຫ້ແຍກເປັນອັລບັມເນາະ. ນີ້ ຢາຮັກສາກ້ອນເບົ້າ ຄໍລາເຈນ ຜິວໃສ ອໍຣາ ວິຕາມິນ ຜິວໃສ ແຍກເນາະ ອັລບັມ. ເສື້ອຜ້າ ແຟຊັນ ງານປ້າຍ ນີ້ ຂ້າພະເຈົ້າກໍແຍກເສື້ອຜ້າຢູ່ກັບເສື້ອຜ້າເນາະ ບໍ່ແມ່ນໂຕະຕັ່ງຊິມາປົນກັນໂລໂລເລເລເນາະ. ໂຕະຕັ່ງນີ້ຍັງວ່າປົນກັນໄດ້ເນາະ ແຟັບກັບເຂົ້າສານທີ່ຊິມາປົນກັນບໍ່ໄດ້ເນາະທຸກຄົນ. ເຄື່ອງສະປາໜ້າ ໄຮໂຄເຢນ ນີ້ ສຸຂະພາບ ແລະ ຄວາມງາມ ຖັງເຊົາ ເອົາຄລິກເຂົ້າໄປ ນີ້ ສຸຂະພາບ ແລະ ຄວາມງາມ ໂຕນີ້ມັນລວມກັນໄດ້ ກໍຄືວ່າພວກອາຫານເສີມລົດນ້ຳໜັກ ອາຫານເສີມສຳລັບຜູ້ເຖົ້າ ຂ້າພະເຈົ້າກໍມາລວມກັນຢູ່ນີ້ໄດ້ເນາະ. ທຸກຄົນຕ້ອງໄດ້ແຍກເປັນອັລບັມ. ອັລບັມອີ່ຫຍັງອີກ? ເກີບກໍຢູ່ແຕ່ເກີບ ກະເປົາກໍຢູ່ແຕ່ກະເປົາ ເຄື່ອງວັດສັນກໍຢູ່ແຕ່ເຄື່ອງວັດສັນເນາະ. ເພາະວ່າເຄື່ອງວັດສັນນີ້ເປັນສິນຄ້າເກຣດໜຶ່ງເລີຍເນາະ ເຄື່ອງໃຊ້ທົ່ວໄປທີ່ວ່າມັນມີລາຄາແພງກວ່າຕະຫຼາດ. ຄຣີມບຳລຸງໜ້າເດັກ ນີ້ ຂອງເຊີ ກໍຕ້ອງໄດ້ແຍກຜະລິດຕະພັນໄປເນາະ. ເພາະສະນັ້ນ ຂ້າພະເຈົ້າແນະນຳວ່າ ແມ່ຄ້າອອນລາຍທີ່ຂາຍຫຼາຍແບຣນຫັ້ນນະ ຕ້ອງໂພສເປັນປະເພດແບຣນສິນຄ້າເນາະ. ເປັນຫຍັງຈັ່ງວ່າແນວນັ້ນເນາະ? ເພາະວ່ານີ້ຄືຕົວຢ່າງລາວໂພສເນາະ ຜັກໜອກກໍແຕ່ຜັກໜອກ. ຍ້ອນຫຍັງ? ເຈົ້າຂອງແບຣນ, ແມ່ທີມ, ລູກທີມ, ສະມາຊິກນຳກັນ ຈະໄປດັນໂພສເຈົ້າ ເຮັດໃຫ້ເປີດການມອງເຫັນ. ຄັນເຈົ້າຫັ້ນໄປໂພສສິນຄ້າທີ່ເຂົາບໍ່ໄດ້ຂາຍ ບໍ່ວ່າຈະເປັນຄລິບ ບໍ່ວ່າຈະເປັນໄລຟ໌ ເຂົາຈະບໍ່ເຂົ້າໄປດັນໂພສເຈົ້າເດັດຂາດ ເພາະເຂົາບໍ່ໄດ້ຂາຍ. ໂຕນີ້ເປັນເຕັກນິກສຳຄັນເດີລູກຄ້າທຸກຄົນ ຫຼືວ່າຕົວແທນທຸກຄົນ ຫຼືວ່ານ້ອງໆທີ່ເປັນແມ່ຄ້າ ຢາກເປັນແມ່ຄ້າມືອາຊີບເນາະ. ສຳຄັນ ຢາກໃຫ້ຄົນອື່ນເຫັນການມອງເຫັນ ເປີດການມອງເຫັນຂອງເຈົ້າ. ເວລາເຈົ້າໂພສ ເຈົ້າຕ້ອງແຍກເປັນອັລບັມ ແລະ ອັລບັມນັ້ນເນາະ ຄືໝາກຜັກໜອກຢູ່ແຕ່ໝາກຜັກໜອກ ຢາອາຫານເສີມຢູ່ແຕ່ອາຫານເສີມ ບໍ່ໃຫ້ໄປປົນກັນເດີວ່າແບຣນເຂົາບໍ່ໄດ້ຂາຍເນາະ ເຂົາກໍບໍ່ໄປດັນ ບໍ່ໄປແຊ ບໍ່ໄປຄອມເມັນໂພສເຈົ້າ. ໂຕນີ້ເປັນເຕັກນິກສຳຄັນທີ່ຈະເປີດການມອງເຫັນຂອງໝູ່ຄົນອື່ນ ທີ່ບໍ່ແມ່ນໝູ່ເຮົາ ໝາຍເຖິງການແຊ. ສັງເກດເບິ່ງໂລດເນາະ. ມື້ນີ້ກໍມີແຕ່ເບິດເທົ່ານີ້ເນາະ ທີ່ວ່າເອື້ອຍຢາກແນະນຳແມ່ຄ້າມືອາຊີບເນາະ ເລີ່ມຕັ້ງແຕ່ໂປຣໄຟ ຮູບໂປຣໄຟເນາະ ເລີ່ມຕັ້ງແຕ່ຮູບໜ້າປົກ ລົງມາເຖິງຊື່ ການອະທິບາຍຈຸດປະສົງຂອງຮ້ານເຮົາ. ນີ້ຂໍ້ມູນຕິດຕໍ່ແມ່ນເບິດເລີຍ ການສ້າງຄວາມໜ້າເຊື່ອຖື ນີ້ແມ່ນໜຶ່ງໃນການສ້າງຕົວຕົນໃນໂລກອອນລາຍທີ່ວ່າຈະແຈ້ງເນາະ ໝາຍເຖິງປະຫວັດແຈ້ງເນາະ ແລ້ວເຖິງການໂພສແດ່ເນາະ ຫຼາຍຢ່າງ ທຸກຄົນຕ້ອງໄດ້ເອົາໃຈໃສ່ໂຕນີ້ ຖ້າຢາກເປັນແມ່ຄ້າມືອາຊີບເດ້ ຕ້ອງໄດ້ຈັດການໜ້າຮ້ານເຮົາໃໝ່. ນີ້ຄືໜ້າຮ້ານຂອງເຮົາໃນໂລກອອນລາຍ ໜ້າຮ້ານທີ່ບໍ່ໄດ້ເສຍເງິນ ໜ້າຮ້ານທີ່ເສຍເງິນມື້ໜຶ່ງ 10,000 ໃຫ້ແກ່ອິນເຕີເນັດເນາະ ແລ້ວເຮົາກໍສາມາດຂາຍທຸກສິ່ງທຸກຢ່າງໄດ້ໃນນີ້ ໂດຍທີ່ວ່າບໍ່ໄດ້ເສຍອີ່ຫຍັງຫຼາຍແນວ ຄ່ານ້ຳ ຄ່າໄຟ ຄ່າແອ ຄ່າພາສີອາກອນເນາະ. ທຸກຄົນຕ້ອງໄດ້ຫັນເນາະ ການຂາຍອອນລາຍແບບນີ້ເນາະ ສຳຄັນເດີທຸກຄົນ ສຳຄັນເນາະ ການຈັດໜ້າຮ້ານໃນເຟສເຮົາ ທຸກຄົນຕ້ອງໄດ້ເຮັດຕໍ່ເນື່ອງ ມື້ໜຶ່ງນີ້ສາມໂພສເນາະ. ມາເບິ່ງໜ້າຟີດຂ່າວເຮົາໄດ້ບັດນີ້ ສະຕໍຣີ ສະຕໍຣີຂ້າພະເຈົ້າມີຕັ້ງແຕ່ຮູບສິນຄ້າ ໝາຍເຖິງເຮົາອິນກັບສິນຄ້າແຫຼະຕອນນີ້ ເຮົາຢາກຂາຍຫຍັງໃຫ້ ສະບາຍດີທຸກທ່ານເນາະ ສະບາຍດີນ້ອງໆທຸກຄົນເນາະ ລ້າງໜ້າມາແລ້ວເນາະ ດຽວຈະມາສູ່ຕ່າງໆ ນີ້ຕົວແທນເນາະ ທຸກຄົນອິນເນາະ ນີ້ເຂົາເອີ້ນວ່າການອິນກັບສິນຄ້າຊິເຮັດໃຫ້ເຮົາຂາຍໄດ້ ແມ່ນເຕັກນິກໜຶ່ງຂອງການຂາຍອອນລາຍ. ສິນຄ້າຫຍັງກະຢ່າ ເຈົ້າຕ້ອງໄດ້ອິນ ປະເພດຫຍັງກະຢ່າ ຕ້ອງອິນກັບໂຕນັ້ນເນາະ. ການຊິອິນ ມີສິນຄ້າຫຼາຍແບຣນເດ້ ມີສິນຄ້າຫຼາຍແບຣນ ກໍຄືເວົ້າຫັ້ນແຫຼະ ໂພສນີ້ກໍຕ້ອງໄດ້ແຍກ ນີ້ຕົວແທນຂ້ອຍນີ້ ລາວໄລຟ໌ແລ້ວ ດຽວນີ້ຂ້ອຍເຮັດວິດີໂອແລ້ວ ແລ້ວຂ້ອຍຊິເຂົ້າໄປເບິ່ງລາວ ຂ້ອຍຊິເຂົ້າໄປດັນລາວຈັກໜ່ອຍນີ້ ເຂົ້າໄປແຊນີ້ ຍັງ ນີ້ຕົວແທນຂ້ອຍນີ້ ເຫັນບໍ່ ເຂົ້າໄປແຊກັນ ກຸກໄກ່ ວິໄລວັນ ອອນລາຍຊັອບ ນີ້ຄືຕົວຢ່າງທີ່ດີເດ້ທຸກຄົນ ນີ້ ທຸກຄົນຕ້ອງໄດ້ເອົາເປັນແບບຢ່າງເນາະ. ເພາະສະນັ້ນ ດຽວເຮົາມີແຕ່ວ່າ ໂອ້ ຢ້ານໝູ່ໄດ້ ເຮົາຊິບໍ່ໄດ້ຊ້ຳເນາະ ຢ້ານໝູ່ໄດ້ ເຮົາຊິບໍ່ໄດ້ຊ້ຳ. ຈັ່ງໃດກໍເປັນກຳລັງໃຈໃຫ້ທຸກຄົນເນາະ ໃນການຕັ້ງໃຈເຮັດຄລິບດີໆ ຫຼືວ່າເຮັດການຂາຍຂອງເຮົາຫັ້ນນະ ໃຫ້ມັນອອກມາດີໆເນາະ. ໂຕນີ້ຂ້າພະເຈົ້າຍັງບໍ່ທັນໄດ້ເວົ້າເລື່ອງຄອນເທັນໃນການໂພສຮູບ ໃນການໂພສວິດີໂອ ຫຼືຄອນເທັນໃນການໄລຟ໌ສົດ ເຕັກນິກໃນການໄລຟ໌ສົດ ຂ້າພະເຈົ້າບໍ່ທັນໄດ້ເວົ້າເດ້ນີ້. ນີ້ລາວແຕ່ງຮູບນີ້ງາມນີ້ ເຫັນບໍ່? ມີການພັດທະນາຂຶ້ນຫຼາຍ ຕົວແທນເຮົາເນາະ. ເປີດອອກມານີ້ຕ້ອງໄດ້ເຫັນນະເນາະ. ດຽວຊິເຂົ້າໄປດັນລາວກ່ອນເນາະທຸກຄົນ. ໂຕນີ້ສຳຄັນເດີ. ຫວັງວ່າຄລິບນີ້ເນາະ ຈະເປັນປະໂຫຍດໃຫ້ແກ່ແມ່ຄ້າອອນລາຍມືອາຊີບ ທີ່ກ້າວມາເປັນມືອາຊີບ ຕ້ອງໄດ້ເຮັດ ຕ້ອງໄດ້ເຮັດ ຄັນຢາກປັງ ເຮັດຢ່າງສະໝ່ຳສະເໝີ ເຮັດຢ່າງຕໍ່ເນື່ອງ ພັດທະນາຢ່າງຕໍ່ເນື່ອງ ແລະ ແກ້ໄຂຈຸດຄົງຄ້າງຂອງເຮົາ ຄືໂຕນີ້ແຫຼະ. ຄັນໃຜຍັງບໍ່ທັນເຮັດແບບນີ້ ໄປເຮັດ ລົງມືເຮັດແຕ່ມື້ນີ້ເນາະ. ໂຕນີ້ໝາຍເຖິງເຟສສ່ວນຕົວຂອງເຮົາ ທີ່ເຮົາຂາຍສິນຄ້າໃຫ້ແກ່ໝູ່ເຮົາແຫຼະເນາະ. ຜູ້ໃດຕ້ອງການທີ່ວ່າ ຢາກມີໂລກສ່ວນຕົວ ຢາກໂພສແຕ່ຮູບຕົວເອງ ຂ້າພະເຈົ້າແນະນຳວ່າໃຫ້ແຍກເຟສອີກເຟສໜຶ່ງໄປສ້າງໃໝ່. ໂຕນີ້ມັນໄດ້ມີຖານລູກຄ້າລະ ໄປສ້າງໃໝ່ ໝູ່ເຮົາຊິໄປຂໍເປັນໝູ່ເອງດອກເນາະ. ໂຕນັ້ນນະກໍສຳຄັນ ເຮົາຢາກໃຫ້ໃຜໄປຢູ່ ໄປຢູ່ເນາະ. ສຳຄັນເບິດທຸກສິ່ງທຸກຢ່າງເດີທຸກຄົນ. ຂອບໃຈສຳລັບມື້ນີ້ເນາະ. ຖ້າວ່າວິດີໂອນີ້ເປັນປະໂຫຍດສຳລັບນ້ອງໆເນາະ, ສຳລັບທຸກຄົນທີ່ຢູ່ໃນໂລກອອນລາຍ ທີ່ຕ້ອງການຂາຍສິນຄ້າ, ທີ່ຢາກປັງ, ທີ່ຢາກເປັນມືອາຊີບ, ທີ່ຢາກເປັນນັກການຕະຫຼາດເນາະ, ຈະເອົານຳໄປນຳໃຊ້ ປັບໃຊ້ເນາະ, ແລ້ວກະແຊແບ່ງປັນໃຫ້ທຸກຄົນ, ໝູ່ເຮົາ, ຄົນທີ່ເຮົາຮັກໄດ້ຮູ້ເນາະ. ທຸກຄົນດຽວນີ້ຕ້ອງໄດ້ແບ່ງປັນສິ່ງດີໆໃຫ້ໝູ່ເນາະ ໃນໂລກອອນລາຍ. ເຟສບຸກເຖິງຈະດັນເຮົາຂຶ້ນມາ. ນັ້ນແມ່ນການສ້າງຕົວຕົນທີ່ສຳຄັນ, ຫົວໃຈຂອງການສ້າງຕົວຕົນສຳຄັນ. ການຄິດດີ ເຮັດດີຍັງບໍ່ແລ້ວ ແລະ ການໂພສຕ້ອງໂພສແຕ່ແນວດີໆ, ຫ້າມໂພສເລື່ອງເສົ້າເລື່ອງໂສກ. ໂພສແຕ່ສິນຄ້າເຮົານີ້ແຫຼະ, ຫ້າມໂພສເລື່ອງສ່ວນຕົວລົງເດັດຂາດຢູ່ໃນໂລກອອນລາຍ, ໂດຍສະເພາະຮ້ານຄ້າທີ່ເຮົາຂາຍເຄື່ອງ. ໂຕນີ້ຂ້າພະເຈົ້າມີປະສົບການກັບຕົວເອງເຄີຍເປັນ, ຂ້າພະເຈົ້າບໍ່ໄດ້ແມ່ນຄົນດີເລີດມາກ່ອນ. ໂຕນີ້ຢາກຝາກໃຫ້ນ້ອງໆເດີ, ຫ້າມໂພສແນວທີ່ບໍ່ດີ, ແນວທີ່ລົບໆຢູ່ໃນໜ້າເຟສເຮົາ, ເອົາອອກໄປ. ພະຍາຍາມຄິດບວກໃຫ້ຫຼາຍໆ, ຊີວິດເຮົາຈະໄປທາງບວກເອງ. ປັງແນ່ນອນເນາະ. ຝາກຄລິບນີ້ໄວ້ເນາະ, ຖ້າມີຂໍ້ສົງໄສຫຍັງ ຄອມເມັນໃຕ້ຄລິບເນາະ ແລະ ແຊຄລິບໄປນີ້ໃຫ້ຄົນທີ່ເຈົ້າຮັກເນາະ. ຂອບໃຈຫຼາຍໆສຳລັບການຕິດຕາມເອື້ອຍໃນມື້ນີ້ເນາະ. ແລ້ວມື້ໜ້າເອື້ອຍຈະມາເຮັດຄລິບດີໆລົງອີກ. ຂອບໃຈ. ບາຍບາຍ.